ເຖິງກູ້ໄພໄທຈະກັບໄທແລ້ວ ແຕ່ວ່າດຣາມາກຳລັງເດືອດໃນໂຊຊຽວຂອງລາວໃນຕອນນີ້ ບໍ່ວ່າຈະເປັນເລື່ອງຂອງການເຄລມຜົນງານ ແລະ ກໍເລື່ອງຂອງກູ້ໄພໄທທີ່ວ່າບໍ່ໄດ້ຮັບໃບຍ້ອງຍໍ. Time to share. ສຳຜັດການເດີນທາງແບບໃໝ່ ໄປກັບ Mikura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືດຣາມາເດືອດໆ ທີ່ວ່າເກີດຂຶ້ນໃນໂຊຊຽວຂອງລາວໃນປັດຈຸບັນ. ເຖິງແມ່ນວ່າກູ້ໄພຂອງໄທຈະເດີນທາງກັບປະເທດໄທໝົດແລ້ວ, ແຕ່ວ່າດຣາມາກໍຍັງລະອຸຢູ່ໃນໂຊຊຽວຂອງລາວໃນປັດຈຸບັນ, ບໍ່ວ່າຈະເລື່ອງຂອງການເຄລມຜົນງານກັນລະຫວ່າງກູ້ໄພຂອງໄທ ແລະ ລາວ ແລະ ກໍກູ້ໄພຂອງໄທບາງຄົນທີ່ວ່າບໍ່ໄດ້ຮັບໃບຍ້ອງຍໍ ແລະ ກໍຫຼຽນໃສ່, ເຊິ່ງເປັນດຣາມາທີ່ຫຼາຍຄົນກໍຍັງໃຫ້ຄວາມສົນໃຈຈົນມາເຖິງປັດຈຸບັນ. ເຖິງແມ່ນວ່າພາລະກິດກູ້ໄພຈະຈົບລົງແລ້ວ, ທີມກູ້ໄພຂອງໄທກໍກັບປະເທດໄທແລ້ວ, ທີມກູ້ໄພຂອງລາວກໍຖອນໂຕອອກຈາກສະຖານທີ່ເກີດເຫດແລ້ວເຊັ່ນກັນ. ແຕ່ມາເຖິງຕອນນີ້ດຣາມາກໍຍັງຄົງເດືອດ ແລະ ກໍບໍ່ຈົບງ່າຍໆ, ເພາະວ່າຕອນນີ້ທາງທີມກູ້ໄພຂອງໄທໄດ້ອອກມາລະບາຍຄວາມຮູ້ສຶກ ແລະ ກໍງັດຫຼັກຖານໃໝ່ໆອອກມາເລື້ອຍໆ ໃນເລື່ອງຂອງການປະຕິບັດງານຮ່ວມກັນລະຫວ່າງທີມກູ້ໄພຂອງໄທ ແລະ ກະທີມກູ້ໄພຂອງລາວ. ປະເດັນໃຫຍ່ໆໃນຕອນນີ້ທີ່ກຳລັງຖົກຖຽງກັນກໍຄື ປະເດັນທີໜຶ່ງ ກໍເລື່ອງຂອງການເຄລມຜົນງານ ແລະ ກໍເປີດຮັບບໍລິຈາກຈາກສັງຄົມ, ລວມທັງການຫຼິ້ນເກມເຊີຍ ໃນຂະນະທີ່ຄົນອື່ນກຳລັງເຮັດວຽກ ແລະ ກໍໄດ້ຮັບໃບຍ້ອງຍໍດ້ວຍ. ແລະ ປະເດັນທີສອງ ກໍຄືມີທີມກູ້ໄພຂອງໄທຫຼາຍຄົນທີ່ວ່າເຮັດວຽກໜັກ, ສ່ຽງອັນຕະລາຍ, ແຕ່ວ່າບໍ່ມີລາຍຊື່ເລື່ອງຂອງການຮັບໃບຍ້ອງຍໍ ແລະ ຫຼຽນໃສ່. ປະເດັນທີສາມ ກໍຄືມີຄົນບາງກຸ່ມໄດ້ປ່ອຍຂ່າວວ່າທີມກູ້ໄພຂອງໄທກໍຄືກັກຜົນງານ ຫຼືວ່າກີດກັນບໍ່ໃຫ້ທີມອື່ນໄດ້ເຂົ້າໄປໃນພື້ນທີ່. ຄືມັນເປັນປະເດັນເດືອດໆທີ່ເກີດຂຶ້ນຫຼັງຈາກທີ່ທີມຂອງໄທເຂົາເຈົ້າກັບໄປຮອດປະເທດໄທ, ແຕ່ວ່າເຂົາເຈົ້າກໍອອກມາເຄລຍເລື່ອງຂອງປົມຕ່າງໆ ທີ່ວ່າມັນເກີດຂຶ້ນທີ່ມັນຍັງບໍ່ຊັດເຈນເນາະ. ມາເບິ່ງປະເດັນທຳອິດ ກໍຄືປະເດັນເລື່ອງຂອງການເຄລມຜົນງານ ແລະ ກໍເປີດຮັບບໍລິຈາກຈາກສັງຄົມ, ລວມທັງການຫຼິ້ນເກມເຊີຍໃນຂະນະທີ່ຄົນອື່ນເຮັດວຽກ ແລະ ຍັງໄດ້ຮັບໃບຍ້ອງຍໍ ທັງທີ່ຄົນໄທບາງຄົນເຮັດວຽກໜັກ ແຕ່ວ່າບໍ່ມີລາຍຊື່ໃນການຮັບໃບຍ້ອງຍໍ ແລະ ກໍຫຼຽນໃສ່. ປະເດັນນີ້ຖືກຈຸດປະກາຍໂດຍອິນຟລູເອນເຊີຊື່ດັງຈາກຕ່າງປະເທດ ກໍຄືໂຈເຊຟຫັ້ນລະເນາະ, ຫຼາຍຄົນໜ້າຈະຮູ້ນຳກັນ, ເຊິ່ງເປີດເຜີຍວ່າມັນມີກູ້ໄພລາວຄົນໜຶ່ງທີ່ວ່າໄປຢູ່ໃນພື້ນທີ່ປະຕິບັດການຊ່ວຍຄົນຕິດຖ້ຳ, ແຕ່ວ່າບໍ່ໄດ້ຊ່ວຍຫຍັງເລີຍ, ໄປນັ່ງຫຼິ້ນເກມ, ແຖມນຳໃຊ້ພາບໃນການໄປເຮັດພາລະກິດລົງໃນໂຊຊຽວ ຫຼືວ່າໃນແຟນເພຈຂອງຕົນເອງ ແລະ ກໍແປະເລກບັນຊີເພື່ອຮັບບໍລິຈາກຈາກສັງຄົມ. ເຊິ່ງເລື່ອງນີ້ສ້າງຄວາມເຄືອງໃຈໃຫ້ກັບທີມກູ້ໄພຂອງຕ່າງຊາດ ຈົນເຂົາຕ້ອງໄດ້ອອກມາໂພສຖາມສັງຄົມວ່າ ການເຄລມຜົນງານຄົນອື່ນ ແລະ ກໍນຳພາບໄປເປີດຮັບບໍລິຈາກຈາກສັງຄົມ ມັນເປັນເລື່ອງປົກກະຕິຢູ່ທີ່ລາວຫຼືບໍ່? ຫຼັງຈາກນັ້ນເລື່ອງມັນໄດ້ຮຸນແຮງຂຶ້ນ ເມື່ອມັນມີຫຼັກຖານໃໝ່ໆອອກມາກາລັນຕີເລື້ອຍໆ ເປັນຕົ້ນແຊັດຈາກກູ້ໄພດ້ວຍກັນທີ່ວ່າເປັນພາສາໄທ ທີ່ອະທິບາຍເລື່ອງລາວທັງໝົດທີ່ວ່າເກີດຂຶ້ນກ່ຽວກັບກູ້ໄພຄົນດັ່ງກ່າວ. ຈົນລ່າສຸດຕົ້ນສັງກັດຂອງຜູ້ທີ່ວ່າຖືກກ່າວຫາໃນປະເດັນໄດ້ອອກມາໂພສ ກໍຄືມີການໄລຍາວເພື່ອຊີ້ແຈງໃນເວລາ 13 ໂມງກັບ 4 ນາທີ ຂອງວັນທີ 8 ເດືອນ 6 ປີ 2026 ທີ່ຜ່ານມາ. ເພຈນັ້ນກໍຄືສະມາຄົມອາສາເພື່ອປະຊາຊົນ ຫຼືວ່າ Association of Volunteers for Lao People. ເນື້ອໃນຂອງໂພສທີ່ວ່າອອກມາຊີ້ແຈງກະມີຢູ່ວ່າເນາະ, ເຊິ່ງເຮົາຈະອ່ານຈາກເນື້ອໃນຂອງເຂົາເຈົ້າທັງໝົດເລີຍ, ເຊິ່ງວ່າມັນຈະອ່ານຍາກໜ້ອຍໜຶ່ງ, ສັບສົນໜ້ອຍໜຶ່ງ. ສະມາຄົມແມ່ນບໍ່ໄດ້ນິ່ງນອນໃຈເຖິງບັນຫາທີ່ວ່າເກີດຂຶ້ນ, ເຖິງທີມໄປໄຊສົມບູນ ຫາກໍເກັບເຄື່ອງ, ຂົນເຄື່ອງມາຮອດວຽງຈັນ, ເຊິ່ງເພິ່ນເດີນທາງດ້ວຍລົດຂົນເຄື່ອງໄປແຕ່ມື້ແລກຈົນຮອດມື້ກັບ, ຈະອອກມາຖະແຫຼງການບັນຫາທີ່ວ່າເກີດຂຶ້ນຕໍ່ສັງຄົມເຖິງບັນຫາຫຼັກທີ່ໂພສວ່າ ໜຶ່ງ ກໍຄືຜູ້ເຮັດບໍ່ໄດ້, ຜູ້ບໍ່ໄດ້ເຮັດພັດໄດ້ຮັບຫຼຽນໃສ່. ຕັ້ງແຕ່ຈຸດເລີ່ມຕົ້ນ ພາຍຫຼັງໄດ້ຮັບໜັງສືຮ້ອງຂໍການຊ່ວຍເຫຼືອຈາກເມືອງລ່ອງແຈ້ງ ໄຊສົມບູນ ແລະ ຕົວທີສອງ ກໍຄືບັນຫາເລື່ອງຂອງຝາກບັນຊີ ເຊິ່ງເຮົາຈະໄດ້ໃຫ້ຄະນະກວດກາສະມາຄົມເຂົ້າມາກວດກາ ແລະ ກໍນຳສະເຕດເມັນເລື່ອງຂອງການຮັບບໍລິຈາກອອກຈາກທະນາຄານການຄ້າມາກວດສອບເຖິງລາຍຮັບລາຍຈ່າຍ ເພາະສະມາຄົມບໍ່ໄດ້ມີໜ້າວຽກດຽວ, ຕ້ອງໄດ້ກວດກາລະອຽດ. ແລະ ຕົວທີສາມ ກໍຄືປະເດັນທີ່ວ່າບໍ່ເຮັດວຽກ, ນອນຫຼິ້ນແຕ່ເກມ, ເກມຫຍັງ, ສັງຄົມຕີລາຄາໄປບໍ່ຖືກ, ພ້ອມຫຼັກຖານບາງຄັ້ງ ເວລາພັກຜ່ອນກໍມີການຫຼິ້ນເກມ ແລະ ເກມທີ່ຫຼິ້ນກໍແມ່ນເກມອອນລາຍ. ພວກເຮົາໄດ້ເຫັນຄລິບນັ້ນແລ້ວຖືກຖ່າຍໃນມື້ປະຕິບັດງານ. ແລະ ຂໍ້ທີສີ່ ກໍຄືປະເດັນທີ່ວ່າຈັບໂທລະສັບຖ່າຍຮູບປະຕິບັດໜ້າທີ່ອອກສື່, ເຊິ່ງຕົວນີ້ເຮົາມີຫຼັກຖານວ່າໄດ້ຖ່າຍ ແລະ ກໍມີການສົ່ງລົງກຸ່ມວຽກ ເພື່ອທີ່ຈະປະສານຫາຄວາມພ້ອມຂອງທີມສະແຕນບາຍລົດສຸກເສີນ ເພື່ອໃຫ້ກຽມຄວາມພ້ອມ. ແລະ ກໍບັນຫາທີຫ້າ ກໍຄືບັນຫາສ່ວນໂຕຂອງຄະນະບໍລິຫານງານເລື່ອງຂອງການໄປຫຼິ້ນ, ນັ້ນຄືສັງຄົມຕີລາຄາໄປທາງທີ່ຜິດ. ແລະ ກໍຂໍ້ທີຫົກ ກໍຄືການປະຕິບັດໜ້າທີ່ຂອງສະມາຄົມ, ເຮົາກໍມີໜ້າທີ່ວຽກທີ່ຮັບຜິດຊອບຕ່າງກັນ, ບໍ່ໄດ້ມີການເຄລມຜົນງານຂອງໃຜ ແລະ ກະເຮົາໄດ້ລົງຂ່າວໃຫ້ເພິ່ນເປັນໄລຍະ ພ້ອມກັບຮູບທີ່ວ່າລົງແມ່ນບໍ່ໄດ້ກັອບປີ້ຂອງພາກສ່ວນໃດ, ເປັນການເຮັດວຽກຂອງສະມາຄົມເຮົາ ແລະ ກະອາສາ ສະມາຄົມຈະໄດ້ທຳການຕັ້ງໂຕະຖະແຫຼງຂ່າວ ພາຍຫຼັງໄດ້ຂໍ້ມູນຄົບ ແລະກະສະເຕດເມັນຈາກທະນາຄານການບັນຊີລວມ ເພື່ອລາຍງານເຖິງຄວາມໂປ່ງໃສຂອງສະມາຄົມ. ຖ້າຫາກວ່າມີຄວາມຜິດກໍຈະວ່າໄປຕາມກົດໝາຍ ເພາະວ່າຄວາມຈິງມັນມີຢູ່. ເນື່ອງຈາກເຮົາໄດ້ປະຕິບັດໜ້າວຽກຫາແຕ່ມາ ມາເຫັນກະແສສັງຄົມໂຈມຕີ ຜູ້ປະຕິບັດໜ້າວຽກກໍຍັງຢູ່ໃນສະພາວະກະທົບຈິດໃຈ, ຈຶ່ງວອນສັງຄົມສື່ຂ່າວຈົ່ງຢ່າສ້າງຂ່າວທີ່ເສຍຫາຍຕໍ່ກັບສະມາຄົມ ຄືການລະເມີດສິດ. ພາຍຫຼັງໄດ້ຮັບທັງໝົດແລ້ວ ຈະຢືນຢັນຈາກຄະນະກວດກາພ້ອມກັບການລາຍງານສະພາບຈິງ. ພວກເຮົາຈະຕັ້ງໂຕະຖະແຫຼງຂ່າວຢ່າງເປັນທາງການ. ຂໍສັງຄົມທຸກທ່ານມີສະຕິໃນການເສບຂ່າວສື່ອອນລາຍ ແລະກະຂໍໃຫ້ທຸກສື່ທຸກສຳນັກຂ່າວຍຸຕິໃນເລື່ອງຂອງການອອກຂ່າວ. ພາຍຫຼັງເຮົາກວດກາແລ້ວ ເຮົາຈະດຳເນີນຄະດີຕໍ່ຜູ້ສ້າງຄວາມເສຍຫາຍ, ແຊຂ່າວ, ລົງຂ່າວອັນບິດເບືອນທີ່ບໍ່ຖືກຕ້ອງຕໍ່ອົງກອນ ແລະກະບຸກຄົນທີ່ເກີດຄວາມເສຍຫາຍດ້ວຍ. ອັນນີ້ກໍຄືເນື້ອໃນທີ່ວ່າເພິ່ນອອກມາແຈ້ງການ ອາດຈະສັບສົນໜ້ອຍໜຶ່ງໃນເລື່ອງຂອງການອ່ານ ເນື່ອງຈາກວ່າຂໍ້ຄວາມມັນກະສັບສົນແທ້ເນາະ. ນີ້ເປັນການຊີ້ແຈງຈາກທາງຕົ້ນສັງກັດຂອງຜູ້ທີ່ວ່າເປັນຂ່າວເນາະ. ມີຜູ້ຊາຍໜຶ່ງຄົນທີ່ວ່າມີການແຊຮູບຫຼາຍໃນປັດຈຸບັນ ເຊິ່ງຫຼາຍຄົນອາດຈະໄດ້ເຫັນແລ້ວທາງແຟນເພຈຕ່າງໆ ເຊິ່ງໃນແຟນເພຈຂອງເຮົາບໍ່ໄດ້ນຳສະເໜີເລື່ອງນີ້ ເນື່ອງຈາກວ່າມັນອາດຈະເປັນເລື່ອງທີ່ຍັງບໍ່ໄດ້ຮັບການກາລັນຕີ 100% ສະນັ້ນຈຶ່ງຍັງບໍ່ໄດ້ຄັດກອງທີ່ຈະເອົາມາລົງໃນຊ່ອງຂອງເຮົາ, ແຕ່ວ່າປັດຈຸບັນກໍຄືກະແສມັນຄ່ອນຂ້າງທີ່ຈະມາແຮງ. ການຖະແຫຼງຂ່າວໃນຄັ້ງນີ້ເໝືອນມັນຈະດີຂຶ້ນ, ແຕ່ໄປອ່ານຄອມເມັນແລ້ວມັນຮ້າຍໄປກວ່າເດີມເນາະ. ຄົນສ່ວນໃຫຍ່ບໍ່ໄດ້ເຂົ້າຂ້າງ ແລະກະໂຈມຕີຄ່ອນຂ້າງທີ່ຈະໜັກກວ່າເດີມດ້ວຍ. ແຕ່ທັງນີ້ທັງນັ້ນເນາະ ຄວນຟັງຂ່າວຈາກສອງຝັ່ງ. ຕອນນີ້ເພິ່ນກຳລັງເລັ່ງກວດສອບລາຍລະອຽດທັງໝົດ. ຫຼັງຈາກນັ້ນເພິ່ນຈະຕັ້ງໂຕະຖະແຫຼງຂ່າວເພື່ອຊີ້ແຈງຄວາມຈິງຕໍ່ກັບສັງຄົມ. ຂໍໃຫ້ທຸກຄົນຈົ່ງມີສະຕິໃນເລື່ອງຂອງການເສບຂ່າວ ແລະກະຮັບຂ່າວຈາກແຫຼ່ງທີ່ເຊື່ອຖືໄດ້ເທົ່ານັ້ນ. ຫວັງວ່າການຖະແຫຼງຂ່າວຈະເກີດຂຶ້ນໄວໆນີ້, ຖ້າຊ້າກະແສຂ່າວມັນອາດຈະໝົດໄປ ແລ້ວຄົນທີ່ເສບຂ່າວໄປແລ້ວກໍຈະເຊື່ອວ່າຂ່າວມັນເປັນແບບນັ້ນແທ້ເນາະ. ຈັ່ງໃດກໍຕາມ ເອົາໃຈຊ່ວຍທຸກຝ່າຍເນາະ, ເພາະວ່າທຸກຄົນກໍເຮັດວຽກຄືກັນ, ແຕ່ທັງນີ້ທັງນັ້ນກໍຄືມັນເປັນປະເດັນຂຶ້ນແລ້ວ ກໍຕ້ອງໄດ້ຊີ້ແຈງ ແລະກະເຮັດທຸກຢ່າງໃຫ້ມັນກະຈ່າງແຈ້ງ ເພື່ອທີ່ຈະຕອບກັບບັນຫາສັງຄົມ, ເພື່ອແກ້ໄຂເລື່ອງຂອງຂໍ້ຂ້ອງໃຈຕ່າງໆເນາະ ໃຫ້ມັນໝົດໄປ ແລະກະເດີນໜ້າໃນເລື່ອງຂອງການເຮັດວຽກຕາມໜ້າທີ່ຂອງໃຜຂອງມັນເນາະ. ບັດນີ້ເຮົາມາຕໍ່ທີ່ປະເດັນທີສອງ ກໍຄືມີທີມກູ້ໄພຂອງໄທຫຼາຍຄົນທີ່ວ່າເຮັດວຽກໜັກ ສ່ຽງອັນຕະລາຍດ້ວຍ ແຕ່ວ່າບໍ່ມີລາຍຊື່ໃນເລື່ອງຂອງການຮັບໃບຍ້ອງຍໍ ແລະກະເລື່ອງຂອງການຮັບຫຼຽນໃສ່. ອັນນີ້ເປັນເລື່ອງຈິງທີ່ວ່າເກີດຂຶ້ນ ເຊິ່ງເຂົາກະມີການໂພສອອກມາເປັນຊ່ວງໆເນາະ. ປະເດັນນີ້ສ້າງຄວາມບໍ່ພໍໃຈໃຫ້ຄົນໃນສັງຄົມທັງໃນ ແລະກະນອກປະເທດ, ໂດຍສະເພາະທີມກູ້ໄພທີ່ວ່າເຮັດວຽກໜັກ ແຕ່ວ່າບໍ່ໄດ້ຮັບໃບຍ້ອງຍໍ ຫຼືວ່າຫຼຽນໃສ່ຈາກທາງການຂອງລາວ. ເລື່ອງນີ້ເຈົ້າໂຕຜູ້ທີ່ວ່າບໍ່ໄດ້ຮັບໃບຍ້ອງຍໍ ແລະກະຫຼຽນໃສ່ນັ້ນ ໄດ້ອອກມາຢືນຢັນແລ້ວວ່າບໍ່ໄດ້ແທ້ ແລະກະບໍ່ໄດ້ແມ່ນຄວາມຜິດພາດຂອງທາງການຂອງລາວແຕ່ຢ່າງໃດ, ແຕ່ວ່າມັນເປັນເລື່ອງຂອງຄວາມສະເພົາ ແລະກະຄວາມບົກຜ່ອງຂອງທີມງານຜູ້ທີ່ວ່າຈັດເກັບລາຍຊື່ຂອງທີມງານທັງໝົດ, ທັງຄົນລາວ ແລະກະຄົນໄທ ເຮັດໃຫ້ລາຍຊື່ມັນຕົກຫຼົ່ນເນາະ, ເປັນເຫດໃຫ້ບໍ່ມີການພິມໃບຍ້ອງຍໍ ແລະກະຫຼຽນໃສ່ຕາມຈຳນວນຂອງຜູ້ປະຕິບັດງານຕົວຈິງ. ເລື່ອງນີ້ເປັນຄວາມຜິດພາດທີ່ບໍ່ໜ້າເກີດຂຶ້ນ, ເພາະວ່າມັນເປັນເລື່ອງງ່າຍໆ ແຕ່ວ່າຍັງພາດໄດ້. ເຊິ່ງເລື່ອງນີ້ເປັນເລື່ອງລະອຽດອ່ອນ ແລະກະມີຜົນທາງດ້ານຈິດໃຈ, ໂດຍສະເພາະຜູ້ທີ່ວ່າປະຕິບັດງານ ແຕ່ວ່າບໍ່ໄດ້ຮັບການຍ້ອງຍໍສັນລະເສີນຕາມສົມຄວນ. ໃນຂະນະທີ່ຄົນອື່ນໆທີ່ວ່າຮ່ວມພາລະກິດນຳກັນໄດ້ຮັບທັງໝົດທຸກຄົນ, ເຊິ່ງມັນກະທົບຈິດໃຈ ລວມທັງຄວາມອັບອາຍທີ່ວ່າເກີດຂຶ້ນພາຍໃນຈິດໃຈ, ທັງທີ່ຮ່ວມພາລະກິດນຳກັນຕະຫຼອດ ແຕ່ວ່າກັບບໍ່ໄດ້ຮັບຄວາມສຳຄັນ ຈົນນຳໄປສູ່ການເປັນປະເດັນໃນໂຊຊຽວໃນຕອນນີ້. ສ່ວນໃຫຍ່ຄົນລາວເອງທີ່ວ່າວິພາກວິຈານການບໍລິຫານຈັດການໃນເລື່ອງນີ້ ທີ່ມັນບໍ່ເປັນມືອາຊີບ, ແມ້ແຕ່ເລື່ອງງ່າຍໆກໍຍັງພາດໄດ້, ເລື່ອງຂອງການເກັບລາຍຊື່ເພື່ອໄປພິມໃບຍ້ອງຍໍ ເພື່ອທີ່ຈະໄປເຮັດຫຼຽນໃສ່ເນາະ, ສຸດທ້າຍກໍຄືມັນຕົກຫຼົ່ນຄົນໄທເນາະ, ກໍເລີຍວ່າແຮ່ງເປັນປະເດັນ ເພາະວ່າເຂົາເຈົ້າເຮັດວຽກໜັກກວ່າບ້ານເຮົາເນາະ, ກໍຄືເປັນທີມແນວໜ້າເນາະ. ເຫັນໃຈ ແລະກະອັບອາຍໃນເວລາທີ່ຄົນອື່ນຂຶ້ນໄປຮັບ ແລະຕົວເອງບໍ່ໄດ້ ບໍ່ມີລາຍຊື່ແບບນີ້ ກະຮູ້ສຶກບໍ່ດີແຫຼະ, ຖ້າເຮົາເປັນເຂົາ ເຮົາກໍຮູ້ສຶກບໍ່ດີເຊັ່ນດຽວກັນເນາະ. ແລະບັດນີ້ມາຕໍ່ປະເດັນທີສາມ ກໍຄືມີຄົນບາງກຸ່ມໄດ້ປ່ອຍຂ່າວວ່າທີມກູ້ໄພຂອງໄທມີການກັກຜົນງານ ຫຼືວ່າກີດກັ້ນບໍ່ໃຫ້ທີມອື່ນໄດ້ເຂົ້າໄປໂຊຜົນງານໃນເລື່ອງຂອງການຊ່ວຍເຫຼືອຜູ້ທີ່ວ່າຕິດຖ້ຳເນາະ. ນີ້ກໍເປັນອີກປະເດັນໜຶ່ງທີ່ສັງຄົມໃຫ້ຄວາມສົນໃຈ ເນື່ອງຈາກວ່າມີທີມກູ້ໄພຈຳນວນໜຶ່ງໄດ້ອອກມາປ່ອຍຂ່າວວ່າ ທີມກູ້ໄພຂອງໄທ ແລະກະຕ່າງຊາດໄດ້ກັກບໍລິເວນ ຫຼືວ່າບໍ່ໃຫ້ທີມອື່ນໄດ້ເຂົ້າໄປໂຊຜົນງານ ເພາະການເຮັດວຽກ ຫຼືວ່າພາລະກິດໃນຄັ້ງນີ້ມັນສ່ຽງ ຂໍອະໄພ ມັນສ້າງຊື່ສຽງບໍ່ສະເພາະແຕ່ພາຍໃນປະເທດ ຫຼືວ່າພາກພື້ນເທົ່ານັ້ນ, ແຕ່ວ່າມັນຍັງໂດ່ງດັງໄປທົ່ວໂລກ. ສຳນັກຂ່າວໃຫຍ່ໆທົ່ວໂລກນຳສະເໜີຂ່າວນີ້ແບບວັນຕໍ່ວັນ. ຫຼາຍຄົນທີ່ຮ່ວມປະຕິບັດການ ຫຼືວ່າປະຕິບັດງານກໍຢາກຈະມີສີມີແສງໄປດ້ວຍກັນເນາະ, ແຕ່ວ່າຖືກກີດກັນ. ອັນນີ້ຄືຂ່າວທີ່ປ່ອຍອອກມາໃນເບື້ອງຕົ້ນ. ໃນປະເດັນນີ້ເນາະ, ໜຶ່ງໃນທີມກູ້ໄພຂອງໄທ ຊື່ ມານັດ ອາດມົງຄົນ ເນາະ, ເຊິ່ງວ່າໄດ້ໂພສຊີ້ແຈງໃນເຟສບຸກສ່ວນຕົວ ເມື່ອເວລາ 19 ໂມງກັບ 21 ນາທີ ຂອງວັນທີ 8 ເດືອນ 6 ປີ 2026 ທີ່ຜ່ານມາ ໄດ້ມີການ ງັດຫຼັກຖານເລື່ອງຂອງການແຊັດຕ່າງໆ ອອກມາໂຊໃຫ້ເຫັນວ່າ ທີມງານຂອງໄທບໍ່ໄດ້ກັກຜົນງານ ແລະ ກໍຍັງໄດ້ຮ້ອງຂໍຄວາມຊ່ວຍເຫຼືອໄປຍັງຫຼາຍພາກສ່ວນໃຫ້ມາຊ່ວຍກັນໃນພາລະກິດດັ່ງກ່າວດ້ວຍ, ເຊິ່ງມີທັງທີມທີ່ມາ ແລະ ກໍທີມທີ່ບໍ່ໄດ້ມາ ແຕ່ວ່າສົ່ງສິ່ງຂອງຕ່າງໆໃຫ້ແທນ. ຄົນທີ່ວ່າປ່ອຍຂ່າວນີ້ອາດຈະມາຈາກຄົນທີ່ຕ້ອງການແສງ ຫຼືວ່າຊື່ສຽງດ້ວຍຜົນງານ, ແຕ່ການປະຕິບັດງານຕົວຈິງອາດຈະບໍ່ໄດ້ດີເທົ່າທີ່ຄວນ, ອາດຈະບໍ່ໄດ້ລຸຍ, ບໍ່ໄດ້ເຂົ້າໄປໃນຖ້ຳ, ບໍ່ໄດ້ເຮັດວຽກຢູ່ແນວໜ້າ, ກໍເລີຍບໍ່ມີແບບພາບອອກມາຜ່ານສື່ເລີຍ, ກໍເລີຍວ່າບໍ່ມີຄົນຮູ້ຈັກເນາະ. ສ່ວນໃຫຍ່ຈະເຫັນແຕ່ກູ້ໄພໄທທີ່ວ່າເຂົາເຈົ້າເຂົ້າໄປໜ້າງານຈິງ, ກໍຄືເຂົ້າຖ້ຳຈິງ, ເຮັດວຽກສ່ຽງຈິງ ແລະກະຂະໜາດທີມງານຊາວບ້ານເນາະ ອາສາທີ່ເປັນໄວລຸ້ນນະ, ພວກທີມຕຸນທີ່ເຂົາເອີ້ນກັນ, ພວກສົ່ງແກັສສົ່ງຫຍັງຫັ້ນນະ, ຂະໜາດເຂົາບໍ່ແມ່ນກູ້ໄພ, ເຂົາເປັນຊາວບ້ານ, ແຕ່ເຂົາເຂົ້າໄປໜ້າງານແທ້ເນາະ, ກໍຄືລົງໄປໃນຖ້ຳກັບທີມກູ້ໄພແທ້, ເຂົາເຈົ້າກໍຍັງເປັນທີ່ຮູ້ຈັກ ແລະກະຫຼາຍຄົນກໍເຫັນໜ້າເຫັນຕາ. ຍ້ອນຫຍັງ? ຍ້ອນເຂົາຢູ່ໜ້າງານເນາະ, ເຂົາກໍເລີຍວ່າມີຊື່ສຽງໄປດ້ວຍ ແລະກໍເປັນທີ່ຮູ້ຈັກເປັນວົງກວ້າງ, ເພາະວ່າພວກເຂົາຢູ່ໜ້າງານຈິງ. ແມ້ແຕ່ແມ່ຄົວ ຄົນທີ່ເຮັດວຽກເນາະ ຢູ່ເບື້ອງຫຼັງແທ້ໆນີ້ ຫຼາຍຄົນກໍຍັງຮູ້ຈັກແມ່ຄົວເນາະ, ເພາະວ່າພວກເຂົານີ້ກໍມີການ ກໍຄືເຮັດວຽກຈິງຫັ້ນແຫຼະເນາະ, ກໍຄືເຂົາເຮັດວຽກຈິງ ຄົນກໍຮູ້ຈັກ ແລະກະຮັບຮູ້. ແລະຄົນທີ່ປ່ອຍຂ່າວນີ້ເຮັດຫຍັງຢູ່ເນາະ ບໍ່ເຂົ້າໃຈຄືກັນເນາະ. ຄົນທີ່ປ່ອຍຂ່າວວ່າທີມງານກູ້ໄພຂອງໄທເຂົາເຈົ້າກັກຫັ້ນນະ, ບໍ່ຮູ້ວ່າເຂົາເຈົ້າເຮັດຫຍັງຢູ່ ຈຶ່ງບໍ່ມີພາບ ບໍ່ມີຂໍ້ມູນຜ່ານສື່ເລີຍເນາະ. ແມ້ແຕ່ແມ່ຄົວເຂົາຢູ່ເບື້ອງຫຼັງ ເຂົາຍັງໄດ້ອອກຊື່ອອກສຽງ ກໍຍັງເປັນທີ່ຮູ້ຈັກເນາະ. ຈຶ່ງບໍ່ມີໃຜເຫັນຜົນງານ ກໍຍ້ອນວ່າບໍ່ໄດ້ເຮັດຜົນງານຫຼືບໍ່ເນາະ, ບໍ່ເປັນທີ່ຮູ້ຈັກ. ສະຫຼຸບກໍຄືທີມໄທຊີ້ແຈງວ່າພວກເຂົານີ້ບໍ່ໄດ້ກັກຜົນງານ, ແຕ່ເປັນຄົນ ແປວ່າຄົນທີ່ວ່າປ່ອຍຂ່າວອາດຈະບໍ່ໄດ້ມີຜົນງານໂດດເດັ່ນຕ່າງຫາກເນາະ. ບາງທີນີ້ວ່າແຕ່ຄົນໄທກັກຜົນງານ, ບາງທີຄົນທີ່ປ່ອຍຂ່າວນະອາດຈະບໍ່ໄດ້ເຮັດວຽກໜັກ, ອາດຈະບໍ່ໄດ້ຢູ່ແນວໜ້າ, ອາດຈະບໍ່ມີພາບແບບໃນຖ້ຳ, ອາດຈະບໍ່ມີພາບຕອນທີ່ວ່າຊ່ວຍເຫຼືອຜູ້ປະສົບໄພ, ກໍເລີຍເຮັດໃຫ້ບໍ່ເປັນທີ່ຮູ້ຈັກ, ກໍເລີຍວ່າຫາວ່າຄົນໄທກັກຜົນງານ, ອາດຈະເປັນແບບນີ້ຫຼາຍກວ່າເນາະ. ມາເຖິງຕອນນີ້ປະເດັນເດືອດໆແມ່ນຍັງເພີ່ມຂຶ້ນເລື້ອຍໆ. ເຂົ້າໃຈຄວາມຮູ້ສຶກຂອງຄົນໄທ ເລື່ອງຂອງຄວາມອັດອັ້ນໃນການເຮັດວຽກ ທີ່ຕ້ອງໄດ້ອົດທົນກັບເລື່ອງໄຮ້ສາລະ. ແຕ່ພໍເຂົາເຈົ້າກັບຮອດບ້ານຂອງເຂົາເຈົ້າແລ້ວ, ເຂົາກໍຄ່ອຍໆເຜີຍຂໍ້ມູນອອກມາເລື້ອຍໆ, ເຊິ່ງຫຼາຍຢ່າງມັນສະແດງໃຫ້ເຫັນເຖິງຄວາມບໍ່ເປັນມືອາຊີບຂອງທີມໃນບ້ານເຮົາ ທີ່ຕ້ອງໄດ້ເຮັດວຽກຮ່ວມກັນ, ເຊິ່ງມັນລຳບາກທັງກາຍ ແລະ ໃຈ. ເຊິ່ງນີ້ອາດຈະນຳໄປສູ່ເລື່ອງຂອງການຍຸຕິພາລະກິດທີ່ມັນໄວຂຶ້ນກໍເປັນໄດ້. ບາງທີພາລະກິດມັນອາດຈະເດີນໜ້າ, ແຕ່ການເຮັດວຽກມັນຫຍຸ້ງຍາກ, ມັນສັບສົນ, ອາດຈະເຮັດໃຫ້ພາລະກິດມັນຍຸຕິລົງໄວກວ່າກຳນົດກໍເປັນໄດ້. ຈັ່ງໃດກໍຊົມເຊີຍທີມງານກູ້ໄພຂອງໄທ, ເຊິ່ງພວກເຂົາກໍບໍ່ເອົາຫຍັງກັບເລີຍ, ແຖມຍັງຈົກເງິນສ່ວນຕົວ, ກໍຄືຊ່ວຍເຫຼືອສອງຄອບຄົວທີ່ວ່າເປັນຜູ້ປະສົບໄພຢູ່ໃນຖ້ຳທີ່ວ່າອອກມາບໍ່ໄດ້, ກໍຄືໃຫ້ຄອບຄົວທີ່ເປັນລູກເມຍຂອງເຂົາເຈົ້າໃນການເປັນທຶນຕັ້ງໂຕເນາະ, ກໍຄືເງິນທີ່ໄດ້ຈາກທາງການຂອງລາວ 100 ລ້ານກີບ, ກໍຄືແບ່ງກັນກູ້ໄພໄທ ກູ້ໄພລາວຄົນລະ 50 ລ້ານກີບ. ເຊິ່ງກູ້ໄພຂອງໄທເຂົາບໍ່ເອົາກັບບ້ານ, ກໍຄືຊ່ວຍເຫຼືອຜູ້ປະສົບໄພສອງຄອບຄົວ, ຄອບຄົວລະ 25 ລ້ານທັງໝົດເລີຍເນາະ. ໃນສ່ວນທີມງານຂອງລາວເຮົາກໍຊື່ນຊົມເຊັ່ນດຽວກັນ, ເຫັນພາບຫຼາຍຄົນກໍຕັ້ງໃຈບໍ່ຕ່າງຫຍັງກັບທີມຂອງໄທ, ພຽງແຕ່ຈະເຮັດວຽກຄົນລະສ່ວນເນາະ, ໄທຢູ່ເບື້ອງໜ້າ ແລະກະທີມລາວເຮົາຊັບພອດຢູ່ເບື້ອງຫຼັງຫຼາຍກວ່າ. ຈະມີພຽງສ່ວນໜ້ອຍທີ່ວ່າເປັນປາກົດການຫຍໍ້ທໍ້, ອາດຈະບໍ່ໄດ້ເຮັດວຽກ, ອາດຈະບໍ່ໄດ້ມີຜົນງານ, ແຕ່ຢາກມີຊື່ ຢາກມີສຽງເນາະ, ອາດຈະປ່ອຍຂ່າວລົບໆອອກມາກໍໄດ້ໃນຄັ້ງນີ້. ແຕ່ວ່າທີມງານລາວທີ່ເຮັດວຽກດີກໍຫຼາຍເນາະ, ຊົມເຊີຍເຊັ່ນດຽວກັນເນາະ. ພາລະກິດໃນຄັ້ງນີ້ມັນສຳເລັດໄດ້, ມັນບໍ່ແມ່ນຜົນງານຂອງຄົນໃດຄົນໜຶ່ງ, ແຕ່ວ່າເປັນເພາະທຸກຄົນເຮັດວຽກຮ່ວມກັນແບບມີປະສິດທິພາບ, ຊັບພອດ ແລະກໍຈົນນຳໄປສູ່ການຊ່ວຍເຫຼືອຫ້າຊີວິດໄດ້. ສ່ວນອີກສອງຊີວິດທີ່ວ່າຊ່ວຍບໍ່ໄດ້ ມັນກໍບໍ່ແມ່ນຄວາມຜິດຂອງຜູ້ໃດຜູ້ໜຶ່ງ, ເພາະວ່າມັນເກີນຄວາມສາມາດຂອງທຸກຄົນ, ມັນເປັນຜົນຂອງໄພທຳມະຊາດເນາະ ທີ່ມັນຍິ່ງໃຫຍ່ກວ່າທີ່ເຮົາຈະບໍລິຫານຈັດການໄດ້ເນາະ, ຈຳເປັນຕ້ອງຍຸຕິພາລະກິດທັງໝົດ. ແຕ່ທັງນີ້ທັງນັ້ນກໍຊົມເຊີຍທັງກູ້ໄພໄທ ແລະກະກູ້ໄພລາວທີ່ເຮັດວຽກຮ່ວມກັນເນາະ. ສ່ວນເລື່ອງທີ່ມັນເປັນປາກົດການຫຍໍ້ທໍ້ທີ່ເກີດຂຶ້ນ ກໍຕ້ອງສືບຕໍ່ໃນການແກ້ໄຂເນາະ, ຄວາມບໍ່ເປັນມືອາຊີບກໍຕ້ອງໄດ້ປັບປຸງ ເພື່ອການເຮັດວຽກໃນຄັ້ງໜ້າທີ່ມັນດີຂຶ້ນເນາະ. ບໍ່ແນ່ມັນອາດຈະເກີດເຫດການໃດໜຶ່ງ ອາດຈະໄດ້ມາຮ່ວມງານກັນເອງ, ກໍຕ້ອງໄດ້ມີການປັບປຸງ. ສ່ວນໃດທີ່ວ່າມັນຍັງບໍ່ດີ ອາດຈະມີການປັບຈູນເຂົ້າຫາກັນ ໃຫ້ມັນເປັນມືອາຊີບ ແລະກໍເນັ້ນເລື່ອງຂອງການສ້າງຜົນງານຮ່ວມກັນອອກມາໃຫ້ດີ ດີກວ່າເນາະ, ດີກວ່າຊິມາຂັດແຍ່ງກັນ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ກ່ອນຈົບລາຍການ ຂໍຝາກເນາະ, ສຳລັບທ່ານໃດທີ່ກຳລັງມີແຜນຈະເດີນທາງເຂົ້າມາທ່ອງທ່ຽວໃນລາວ, ເຊິ່ງຕອນນີ້ແຫຼ່ງທ່ອງທ່ຽວໃນລາວຍອມຮັບວ່າສວຍງາມຂຶ້ນຫຼາຍ, ບໍ່ວ່າຈະເປັນນ້ຳຕົກຕາດ, ເລື່ອງຂອງສະພາບອາກາດ, ໂດຍສະເພາະເຂດພູຫົວໂລ້ນໃນປັດຈຸບັນຄົນໄທເຂົ້າມາຫຼາຍເນາະ. ສິ່ງໜຶ່ງເຮົາຢາກແນະນຳກໍຄືເລື່ອງຂອງການຫາຂໍ້ມູນເລື່ອງຂອງການທ່ອງທ່ຽວກ່ອນທີ່ຈະເດີນທາງເຂົ້າມາ ເພື່ອປ້ອງກັນການຖືກເອົາປຽບຈາກມິດສາຊີບໃນການເດີນທາງ, ເລື່ອງຂອງທີ່ພັກ, ເລື່ອງຂອງຫຍັງຕ່າງໆກໍແລ້ວແຕ່. ເຂົ້າໄປສຶກສາຂໍ້ມູນນຳເວັບໄຊ mikura.com ເນາະ, ເຊິ່ງວ່າທ່ານຈະໄດ້ທຸກຢ່າງທີ່ທ່ານຕ້ອງການ, ບໍ່ວ່າຈະເປັນຂໍ້ມູນເລື່ອງຂອງສະຖານທີ່ທ່ອງທ່ຽວໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ, ຂໍ້ມູນເລື່ອງຂອງພະນັກງານນຳທ່ຽວເນາະ, ເຊິ່ງທ່ານຈະໄດ້ທຸກຢ່າງຄົບຢູ່ໃນເວັບໄຊດຽວ. ເຊິ່ງທ່ານສາມາດສະໝັກເຂົ້າໃຊ້ງ່າຍໆດ້ວຍອີເມວ ຫຼືວ່າໂຊຊຽວມີເດຍຂອງທ່ານ, ເປັນຕົ້ນແມ່ນເຟສບຸກ, ສາມາດສະໝັກເຂົ້າໄດ້ເລີຍ. ເຊິ່ງເຮົາບໍລິການໃຫ້ທ່ານຟຣີ 100% ທີ່ migura.com. ສຳລັບທ່ານທີ່ຍັງສະໝັກບໍ່ເປັນ ສາມາດກົດເຂົ້າເບິ່ງລິງພາຍໃຕ້ຄອມເມັນຂອງເຮົາ ຈະເປັນວິດີໂອເລື່ອງຂອງການແນະນຳການລົງທະບຽນງ່າຍໆ ສາມາດເຮັດຕາມໄດ້. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.